ລ້ວກະມີກຸ່ມໜຶ່ງ ແລ້ວກະທີມງານໜຶ່ງເນາະ ວ່າທີມງານເຂົາພູຜານີ້ແຫຼະ ເພາະວ່າເຂົາກຳລັງຈະກັບ ກຳລັງຈະກັບ ແລ້ວເຮົາລະໄປພໍ້ເຂົາເຈົ້າ ແລ້ວກະເຮົາກໍຊິເຮັດບ່ອນເຂົາເຈົ້າເຮັດຫັ້ນແຫຼະ ຊິເຮັດກັນໄປຢູ່ ແຕ່ວ່າຊິເລົ່າແຕ່ຕົ້ນເລີຍເນາະ ເລົ່າແຕ່ຕົ້ນເລີຍ ເພາະວ່າເຂົາລະກໍກຳລັງຈະກັບ ແລ້ວເຮົາລະຈະໄປເຮັດຕໍ່ ແຕ່ເຂົາເຈົ້າບໍ່ໃຫ້ເຮັດນີ້ນະ ຖືວ່າເປັນກະແສດຣາມາທີ່ພູຜາເວົ້ານີ້ແຫຼະ ກຳລັງຈະເຂົ້າເລື່ອງນີ້ເນາະ. ແລ້ວທີມງານລາວມີຫ້າຄົນ ແຕ່ວ່າ ທຸກຄົນຮູ້ຄວາມຈິງເຖິງຂັ້ນອຶ້ງ. ທີ່ຈິງພູຜາກັບອີກສີ່ຄົນຫຼຸດລອດຕາມອອກມານັ້ນ ບໍ່ແມ່ນກຸ່ມດຽວກັນ, ໄປພໍ້ກັນຕອນທີ່ວັນກຸ່ມຂອງພູຜາກັບອອກມານັ້ນເອງ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນໃນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານຢູ່ໃນຖ້ຳຂອງຄົນທີ່ຕິດຖ້ຳຢູ່ເມືອງລ່ອງແຈ້ງ. ຄລິບນີ້ເຂົາເຈົ້າອອກມາໄລຟ໌ສົດອະທິບາຍລະອຽດຍິບ ຕັ້ງແຕ່ກ່ອນທີ່ຈະເຂົ້າຖ້ຳ ແລ້ວຫຼັງຈາກທີ່ເຂົ້າຖ້ຳໄປພົບໄປພໍ້ກັນແນວໃດ. ຂ້ອຍຈະສັງລວມງ່າຍໆໃຫ້ພວກເຈົ້າຟັງໃນຄລິບນີ້ກໍແລ້ວກັນ. ອີງຕາມທີ່ຂ້ອຍໄປຟັງຂໍ້ມູນຂ່າວສານຈາກທີ່ເຂົາເຈົ້າໄລຟ໌ສົດມື້ຄືນນີ້, ບໍ່ວ່າຈະເປັນພໍ່ຄຳຫຼ້າ, ບໍ່ວ່າຈະເປັນທ້າວແດນ, ທ້າວອິງ ແລະກະທ້າວອ້າຍ, ທ່ານຜູ້ຊົມ, ສີ່ຄົນນີ້ເຂົາເຈົ້າມາຕັ້ງໄລຟ໌ສົດອະທິບາຍລະອຽດ. ຄວາມຈິງແລ້ວເຂົາກັບທ້າວມືດບໍ່ໄດ້ເປັນກຸ່ມດຽວກັນ, ບໍ່ໄດ້ເຂົ້າຖ້ຳໃນເວລາດຽວກັນ. ກຸ່ມຂອງທ້າວມືດເຂົ້າໄປກ່ອນໜ້ານີ້ແລ້ວ ມີຫ້າຄົນທີ່ຢູ່ໃນຖ້ຳຫັ້ນແລ້ວ, ລວມທັງທ້າວມືດ. ແລ້ວກຸ່ມຂອງສີ່ຄົນນີ້ນະ ກໍໄປຫ້າຄົນຄືກັນ, ແຕ່ວ່າຝົນຕົກ ຄົນໜຶ່ງໄດ້ຖອນໂຕ ແລ້ວມີແຕ່ສີ່ຄົນເຂົ້າໄປ. ເຂົ້າໄປແລ້ວໄປພົບໄປພໍ້ຢູ່ທີ່ໂຖງ 5 ໄປເຈີກັບກຸ່ມຂອງທ້າວມືດ. ກຸ່ມຂອງທ້າວມືດນີ້ຮ່ອນຄຳໄດ້ແລ້ວ ຕັດສິນໃຈອອກມາເນາະ, ແຕ່ວ່າອອກມາແຕ່ສີ່ຄົນ, ທ້າວມືດບໍ່ຍອມອອກມາ ຈະເຝົ້າແຮ່ຄຳຫັ້ນ, ຢ້ານສີ່ຄົນນີ້ໄປເຮັດ ວ່າຈັ່ງຊັ້ນຊະ, ຢ້ານສີ່ຄົນນີ້ໄປຮ່ອນຄຳເອົາ. ທ້າວມືດກໍເລີຍຕັດສິນໃຈໄປຮ່ອນເອົາຕື່ມຜູ້ດຽວເພິ່ນ ໃນກຸ່ມຂອງເພິ່ນນັ້ນນະ. ແລ້ວສີ່ຄົນນີ້ກໍໄປຂໍເຮັດນຳ, ທ້າວມືດກໍບໍ່ໃຫ້ເຮັດວ່າຊັ້ນເດ, ກໍເລີຍໄປເຮັດຢູ່ຂ້າງໆນັ້ນ. ຫຼັງຈາກນັ້ນກໍຫຼາຍຊົ່ວໂມງແລ້ວ, ທ້າວມືດຕັດສິນໃຈຊິອອກຈາກຖ້ຳ. ທ້າວມືດກໍກັບມາ, ກັບແລ້ວຢູ່ບໍ່ຢູ່ເຫັນແສງໄຟ, ທ້າວມືດກັບໄປຫາບ່ອນສີ່ຄົນຢູ່. ມັນເກີດອີ່ຫຍັງຂຶ້ນ? ທ່ານຜູ້ຊົມ ໄປຟັງຈາກປາກສີ່ຄົນນັ້ນໄລຟ໌ສົດຄວາມຈິງເລີຍ, ທຸກຄົນໄປຟັງເລີຍ. 75 ຄົນ ພ້ອມ ພ້ອມ ບິກເອີຍ ຄືບໍ່ໄປໄທນຳເຂົາ ບວດຈ້າ. ຄົນ ແມ່ນລະ ໄທຊຳເໜືອ ໄທຊຳເໜືອ ຟັງອອກຢູ່ບໍ່ເນາະ? ຈະມາເລົ່າເຫດການຢູ່ໃນຖ້ຳ ແບບວ່າຊີວິດການເປັນຢູ່ເນາະ. ແຕ່ວັນທີ 19 ເຮົາໄປ ແລ້ວກະທຳອິດນີ້ໄປຫ້າຄົນເນາະ ຄືວ່າໄປຮອດປາກຖ້ຳ ແລ້ວກະຝົນມັນຕົກ ມັນກະຕົກນ້ອຍໆນີ້ເນາະ ລະຄົນໜຶ່ງກະຖອນຕົວອອກໄປເນາະ ຈຶ່ງໄດ້ເຂົ້າໄປສີ່ຄົນ. ພາກັນມຸດຖ້ຳເຂົ້າໄປ ເຂົ້າໄປ ເຂົ້າໄປ ແລ້ວກະຊົ່ວໂມງໜຶ່ງຈຶ່ງຮອດຈຸດໝາຍພຸ້ນນະເນາະ. ໄປຮອດຈຸດໝາຍ ແລ້ວກະເຫັນຈຸທີມງານເຂົາມືດ ຫຼືວ່າພູຜານີ້ເນາະ ເຮັດຄຳຢູ່ບ່ອນນັ້ນແຫຼະ ແລ້ວກະເຂົາກຳລັງຈະກັບ ເຂົາມືດ ມືດໄປໃສ? ຄອມເມັນ ດຽວຕອບໃຕ້ຄລິບເດີ ຄອມເມັນ ດຽວຈະເລົ່າ ແບບວ່າຫຼາຍຄົນກໍຢາກຮູ້ເລີຍເນາະ ຄອມເມັນນີ້ຕອບໃຕ້ຄລິບເນາະ. ເຮົາໄປຮອດບ່ອນທີ່ເຮົາ ຈຸດໝາຍທີ່ວ່າເຮົາຈະເຮັດຄຳຫັ້ນ ແລ້ວກະມີກຸ່ມໜຶ່ງ ແລ້ວກະທີມງານໜຶ່ງເນາະ ວ່າທີມງານເຂົາພູຜານີ້ແຫຼະ ເພາະວ່າເຂົາກຳລັງຈະກັບ ກຳລັງຈະກັບ ແລ້ວເຮົາລະໄປພໍ້ເຂົາເຈົ້າ ແລ້ວກະເຮົາກໍຈະເຮັດບ່ອນເຂົາເຈົ້າເຮັດຫັ້ນແຫຼະ ຊິເຮັດກັນໄປຢູ່ ແຕ່ວ່າຊິເລົ່າແຕ່ຕົ້ນເລີຍເນາະ ເລົ່າແຕ່ຕົ້ນເລີຍ ເພາະວ່າເຂົາລະກໍກຳລັງຈະກັບ ແລ້ວເຮົາລະຈະໄປເຮັດຕໍ່ ແຕ່ເຂົາເຈົ້າບໍ່ໃຫ້ເຮັດນີ້ນະ ຖືວ່າເປັນກະແສດຣາມາທີ່ພູຜາເວົ້ານີ້ແຫຼະ ກຳລັງຈະເຂົ້າເລື່ອງນີ້ເນາະ. ແລ້ວທີມງານລາວມີຫ້າຄົນ ແຕ່ວ່າ ເຂົາເຈົ້າກໍກັບສີ່ຄົນ ແລ້ວເຂົາເຈົ້າກັບ ແຕ່ວ່າພູຜານີ້ລາວບໍ່ກັບ ຢ້ານເຮົາເຮັດສາໃສ່ໃຫ້ລາວມັນງາມເນາະ. ກໍເຮົາລະຕັດສິນໃຈເຮັດຢູ່ຂ້າງໆລາວຫັ້ນ ແລ້ວລາວກໍເຮັດໃສ່ໃຫ້ຕົວນັ້ນ ໂດຍທີ່ແບບເຮົາເຮັດເນາະ ຈະວ່າໂລບກໍວ່າໄດ້ນະ ອັນວ່າຈຸເຮົານີ້ໂລບໝົດທັງສາມສີ່ຄົນນີ້ແຫຼະ ຜູ້ໜຶ່ງຫ່ວງໃສ່ແຮ່ ແລ້ວກໍຜູ້ໜຶ່ງກໍຈອບທີ່ຊິເຮັດນຳເນາະ. ອັນນີ້ຊິເວົ້າວ່າໂລບກໍຊິແມ່ນຫັ້ນແຫຼະ ຈຶ່ງເກີດເຫດການແບບນີ້ກໍອາດເປັນໄປໄດ້ເນາະ. ແລ້ວມາຟັງນຳກັນເນາະ. ລະເຮົາເຮັດຢູ່ຂ້າງໆລາວຫັ້ນ ລາວກໍບໍ່ໃຫ້ເຮົາເຮັດ ແລ້ວກໍເຮົາກໍເຮັດຢູ່ຂ້າງໆຫັ້ນ ພໍເຮັດໄປຮອດປະມານ ເຮົາເຮັດປະມານ 8 ໂມງກາງຄືນນີ້ນະ ລະຮອດແຈ້ງມື້ອື່ນ ຮອດຕອນແຈ້ງເນາະ ແລ້ວກໍພູຜານັ້ນລາວເມື່ອຍ ແລ້ວລາວກໍໄດ້ເຮັດແຮ່ຄຳພໍສົມຄວນເນາະ ແລ້ວກໍອອກ ແລ້ວກະກຽມຊິກັບຖ້ຳ ແລ້ວກໍລາວກໍກັບເມືອກ່ອນ ແລ້ວເຮົາກໍໄປເຮັດຢູ່ບ່ອນລາວເຮັດຫັ້ນ ເຮັດໄປເຮັດປະມານ 9 ໂມງ 10 ໂມງນີ້ແຫຼະ ແລ້ວລາວກໍກັບມາຫາເຮົາວ່າ ນ້ຳຖ້ວມປາກຖ້ຳແລ້ວເດີ ວ່ານີ້ ແຕ່ເຮົາກໍຍັງບໍ່ທັນເຊື່ອຢູ່ 50-50 ຢູ່ ຈົນລາວເນັ້ນໜັກເນັ້ນໜາແບບວ່ານ້ຳຖ້ວມອີ່ຫຼີນີ້ແຫຼະ ເຮົາຈຶ່ງວ່າ ເຮົາຈົນວ່າພາກັນເຊົາ ແລ້ວກໍອອກໄປເບິ່ງອັນຢູ່ຫ້ວຍນ້ຳເນາະ ພໍດີນ້ຳມາເຕັມ ຕອນນັ້ນກໍນ້ຳກຳລັງມາເດ້ ແລ້ວກໍເຮົາໄດ້ຕົກໃຈເດ້ວ່າມັນນ້ຳມາແຮງເກີນໄປນະ ນ້ຳມາແຮງໃດ໋ ຕອນນັ້ນນ້ຳກຳລັງມາແລ້ວ ເຮົາບອກວ່າຂຶ້ນທີ່ສູງ ຂຶ້ນທີ່ສູງ ຫາທາງອອກວ່ານີ້ນະ ຫາທາງອອກ ໄປຊອກອອກ ຊອກທາງອອກທາງໃດກໍບໍ່ມີ ວ່ານີ້ນະ ເຮົາໄປພັກຢູ່ບ່ອນເຮົາເຮັດແຮ່ຄຳນັ້ນແຫຼະ ຊອກທາງອອກຢູ່ນັ້ນເນາະ. ສິ່ງลี้ລັບຢູ່ໃນຖ້ຳ ຟັງ ກຳລັງ ຕໍ່ ຫຼັງຈາກທີ່ຊອກເນາະ ຊອກຫາທາງອອກບໍ່ໄດ້ຫັ້ນນະ ຕອນມັນຮູ້ວ່ານ້ຳຖ້ວມແລ້ວເນາະ ຕອນນັ້ນເນາະ ແລ້ວຈາກນັ້ນກໍມາພັກ ຫຼັງຈາກນັ້ນບໍ່ເຫັນທາງອອກແລ້ວເນາະ ທາງອອກມັນນ້ຳຕັນ ແລ້ວກໍໄດ້ ແມ່ນຂ້ອຍກັບອ້າຍຄຳເນາະ ໄດ້ໄປຊອກຫາທາງອອກ ສາມຄົນແລ່ນກັບມືດ ແລ້ວກັບອີ່ຫັ້ນນະ ໝົດແຮງ ເພາະວ່າຕີນ ແລ້ວກະຕີນອັນນ່າແລ່ນ ແລ້ວກໍຂໍອະນຸຍາດເນາະ ຕີນແລ່ນກໍເປື່ອຍແດ່ຫັ້ນນະ ເປັນຫໍເນາະ ເປັນນັ້ນເນາະ ເປື່ອຍ ແຕ່ວ່ານີ້ກະບັດໄປບໍ່ໄດ້ ສາມຄົນນະ ເຮົາກັບອ້າຍຄຳລະໄປຊອກຮູອອກຫັ້ນນະ ລະເຂົ້າໄປທາງແຄບໆສ່ຳນີ້ແຫຼະ ທາງນະ ມັນຈະແຄບສ່ຳນີ້ເນາະ ລະເຂົ້າໄປ ລະໄປຊອກສຳຫຼວດເບິ່ງ ມັນຈະລົງໄປແລ້ວມັນຈະມີບ່ອນນ້ຳເນາະ ນ້ຳເປັນແອ່ງໃຫຍ່ໆ ເປັນບັ້ງຂຽວໆດອກຢູ່ຫັ້ນນະ ພໍດີຈຸເຮົາກໍຊິມຸດໄປກໍມຸດບໍ່ໄດ້ ເພາະວ່ານ້ຳຖ້ວມຢູ່ໃນອັນຜະໜັງຖ້ຳຫັ້ນເນາະ ວ່າຊິມຸດໄປອັນເບິ່ງວ່າມັນຊິມີທາງອອກບໍ່ຊີ້ນະ ລະຂ້າພະເຈົ້າເນາະ ຂ້ອຍນີ້ກັບອັນອ້າຍຄຳນີ້ລະ ເຂົ້າໄປລະ ອ້າຍຄຳພາໄປລະ ໄປເຫັນອັນຮູໂປ່ງຫັ້ນນະ ຮູອັນສູງໆ ລະຈຸຂ້ອຍກໍເຂົ້າໄປຕອນນັ້ນນະ ເຂົ້າໄປແລ້ວກໍຂຶ້ນສຳຫຼວດເບິ່ງຮູສູງໆຫັ້ນແຫຼະ ຂຶ້ນສູງໆ ແລ້ວກໍມັນບໍ່ມີທາງອອກບາດນີ້ນະ ໂອ້ຍ ຈັ່ງວ່າຈັກຊິຈັ່ງໃດ ບາດນີ້ກໍມີແຕ່ ຫຼັງຈາກທີ່ເຮົາສຳຫຼວດແລ້ວເນາະ ເຮົາກໍໄດ້ກັບຄືນລົງມາ ກັບຄືນໄປຫາສາມຄົນທີ່ຍັງຢູ່ລໍຖ້າຢູ່ບ່ອນຈຸດທີ່ເຮົາເຮັດວຽກຕອນທຳອິດຫັ້ນ. ລະໄປແລ້ວກໍເວົ້ານຳເຂົາເຈົ້າວ່າ ໂອ້ ບໍ່ມີທາງອອກແລ້ວເດີ ວ່າຊີ້ ຈັກຊິເຮັດແນວໃດ. ແລ້ວວັນນັ້ນແລ້ວກໍມີແຕ່ນອນພັກຜ່ອນມື້ນັ້ນຫັ້ນເນາະ. ຟັງແລ້ວພວກເຈົ້າຮູ້ສຶກແນວໃດ? ທ້າວມືດກັບໄປແລ້ວ ຫວັງວ່າທ້າວມືດຊິອອກຈາກຖ້ຳ. ທ້າວມືດກໍເລີຍຄານຕາຕັ້ງອອກມາຫາສີ່ຄົນ ບອກວ່ານ້ຳຖ້ວມປາກຖ້ຳແລ້ວອອກບໍ່ໄດ້. ສີ່ຄົນນັ້ນກໍບໍ່ເຊື່ອ ໄດ້ແຕ່ງຄົນອອກໄປເບິ່ງທີ່ປາກຖ້ຳ ອອກໄປເບິ່ງທາງອອກ ນ້ຳມາອີ່ຫຼີ. ພາກັນແລ່ນກັບຄືນມາຊອກຫາບ່ອນອອກ ທະລຸເຂົ້າໄປຮອດທາງດ້ານໃນພຸ້ນ ໂຖງ 5 ໂຖງ 6 ໄປເຈີປ່ອງແປວບັກໃຫຍ່ໆ ກໍຂຶ້ນໄປກໍອອກບໍ່ໄດ້ ເລີຍກັບມານອນບ່ອນເກົ່າ ຕາມທີ່ເຂົາເຈົ້າເວົ້າ ທ່ານຜູ້ຊົມ. ໂອ້ຍ ຕໍ່ຈາກນີ້ນະ ກ່ອນທີ່ເຂົາເຈົ້າຊິບວດ ເຂົາເລີ່ມເວົ້າຄວາມຈິງ ເລີ່ມມ່ວນເລີ່ມມັນຂຶ້ນມາແລ້ວ. ຂ້ອຍເຊື່ອວ່າຢູ່ໃນຖ້ຳພະເຈົ້າຄົງຈະບໍ່ມີພຽງແຕ່ສອງສາມກຸ່ມ, ກຸ່ມໜຶ່ງຕິດໃນຖ້ຳສອງຄົນ, ກຸ່ມໜຶ່ງຫ້າຄົນຂອງທ້າວມືດ, ກຸ່ມໜຶ່ງຫ້າຄົນຂອງທ້າວແດງ ພໍ່ຄຳຫຼ້າ, ແລ້ວຍັງຊິມີອີກຫຼາຍສິບກຸ່ມເລີຍຢູ່ໃນບ້ານພັນໄຊກັບບ້ານອັນນາ ບ້ານ ພະໃຫຍ່ນະ ທ່ານຜູ້ຊົມ ຕ້ອງມີອີກເປັນສິບກຸ່ມແນ່ນອນ. ເພາະວ່າຄັນຜູ້ນີ້ຮູ້ ຜູ້ນັ້ນຮູ້ ຜູ້ນັ້ນກໍຊິຮູ້ຕໍ່ໆກັນໄປ ກໍຊິຕັ້ງກຸ່ມກັນເຂົ້າໄປເອົາໄດ໋ທຸກຄົນເອີຍ. ໂອ້ໂຫຍເນາະ. ເອົ້າ ຄລິບນີ້ກໍຂໍຝາກຝັງເອົາໄວ້ອີກຄລິບໜຶ່ງກໍແລ້ວກັນ ຄວາມຄືບໜ້າເລື່ອງລາຍລະອຽດ ຕົ້ນປາຍສາເຫດທີ່ເຂົ້າໄປໃນຖ້ຳ. ໃຫ້ທຸກຄົນກົດໄລ້ກົດແຊໄປຫຼາຍໆ ໃຜຢາກຟັງຕອນຕໍ່ໄປ ເພາະເຂົາເຈົ້າໄລ້ສົດນີ້ ໂອ້ ຫຼາຍຊົ່ວໂມງເຕີບ ທ່ານຜູ້ຊົມ. ຍັງມີຫຼາຍເລື່ອງຫຼາຍລາວທີ່ຈະເອົາມາໃຫ້ທຸກຄົນໄດ້ຟັງໄດ້ຊົມນຳກັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.